ກ້ງສະແກມເມີສ້າງໂປຣໄຟລ໌ຫຼອກລວງສາວຢູ່ສອງຈຸດບ້ານໂນນແກ້ວ, ຈັບຕົວຄົນຈີນ 78 ຄົນ, ຄົນລາວສາມຄົນ. ຂ່າວໜັງສືພິມຄວາມສະຫງົບລາຍງານວ່າ ວັນທີ 12 ມິຖຸນາ 2026 ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຂົ້າມ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ແກ້ງສະແກມເມີ ຢູ່ເຮືອນໃຫ້ເຊົ່າສອງຈຸດ ຢູ່ບ້ານໂນນແກ້ວ ເມືອງສີໂຄດຕະບອງ, ສາມາດຈັບກຸມແກ້ງໄດ້ທັງໝົດ 82 ຄົນ ແລະ ເຄື່ອງຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດຈຳນວນຫຼາຍລາຍການ. ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ລາຍງານວ່າ ວັນທີ 12 ມິຖຸນາ 2026 ເວລາ 13 ໂມງ 20 ນາທີ, ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງສີໂຄດຕະບອງ ໄດ້ສົມທົບກັບອຳນາດການປົກຄອງບ້ານໂນນແກ້ວ ເຂົ້າແກ້ໄຂເປົ້າໝາຍແກ້ງສະແກມເມີຢູ່ເຮືອນໃຫ້ເຊົ່າ ເປັນເຮືອນວິລລາຊັ້ນດຽວ ຂອງທ້າວໄຊສົມພອນ ເປັນເຈົ້າຂອງເຮືອນ ຕັ້ງຢູ່ບ້ານໂນນແກ້ວ, ສາມາດຈັບຕົວເປົ້າໝາຍໄດ້ຫົກຄົນ, ໃນນີ້ມີຄົນສັນຊາດຈີນສາມຄົນ ແລະ ຄົນສັນຊາດລາວສາມຄົນ, ພ້ອມຂອງກາງມີຄອມພິວເຕີຕັ້ງໂຕະຈຳນວນ 12 ຊຸດ, ໂທລະສັບມືຖື 12 ໜ່ວຍ, ຢາບ້າຈຳນວນ 154 ເມັດ, ເມັດສີຂາວ ສົງໄສວ່າເປັນສານເສບຕິດຈຳນວນໜຶ່ງຖົງນ້ອຍ. ໃນເວລາ 17 ໂມງຂອງມື້ດຽວກັນ, ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງສີໂຄດຕະບອງ ໄດ້ສົມທົບກັບພາກສ່ວນກ່ຽວຂ້ອງ ເຂົ້າແກ້ໄຂເປົ້າໝາຍແກ້ງສະແກມເມີຢູ່ເຮືອນໃຫ້ເຊົ່າ ເປັນເຮືອນວິລລາສາມຊັ້ນຂອງທ້າວທະວີສັກ ບູລົມ ຕັ້ງຢູ່ບ້ານໂນນແກ້ວ ເປັນຈຸດທີສອງ, ສາມາດຈັບຕົວເປົ້າໝາຍໄດ້ທັງໝົດ 76 ຄົນ, ຍິງສາມຄົນ. ໃນນັ້ນ ສັນຊາດຈີນຈຳນວນ 75 ຄົນ, ຍິງສອງຄົນ, ຄົນລາວໜຶ່ງຄົນເປັນເພດຍິງ ແລະ ຍຶດເຄື່ອງຂອງກາງປະກອບມີ ໂທລະສັບມືຖື 131 ໜ່ວຍ, ໂຕະຕັ້ງຄອມພິວເຕີເກົ້າໜ່ວຍ, ຄອມພິວເຕີໂນ້ດບຸກ 52 ໜ່ວຍ. ພວກກ່ຽວຮັບສາລະພາບໃນເບື້ອງຕົ້ນຕໍ່ເຈົ້າໜ້າທີ່ວ່າ ວິທີການເຮັດວຽກຂອງພວກກ່ຽວແມ່ນໄດ້ແບ່ງໜ້າທີ່ອອກເປັນສາມກຸ່ມຄື ໜຶ່ງ ກຸ່ມຊອກຮູບພາບ, ສອງ ກຸ່ມຕອບແຊັດ, ສາມ ກຸ່ມສ້າງໂປຣໄຟລ໌. ວິທີການໃນເບື້ອງຕົ້ນ, ກຸ່ມຊອກຮູບພາບແມ່ນຈະເປັນຮູບພາບຜູ້ຊາຍອາຍຸປະມານ 35 ປີ ຫາ 40 ປີ ແລ້ວມາສ້າງເປັນໂປຣໄຟລ໌ໃນສື່ສັງຄົມອອນລາຍ ແລ້ວໄປແອັດຫາຍິງສາວອາຍຸປະມານ 35 ປີ ໂດຍເນັ້ນໃສ່ຄົນຈີນເພື່ອຊອກຫາເຫຍື່ອ ດ້ວຍຮູບການຕີສະໜິດ, ສ້າງຄວາມລຶ້ງເຄີຍ ແລະ ສ້າງຄວາມເຊື່ອໝັ້ນ. ຫຼັງຈາກນັ້ນກໍໄດ້ຕົວະໃຫ້ຍິງສາວທີ່ຕົກເປັນເຫຍື່ອນັ້ນ ຊື້ເງິນໂດລາ USDT ນຳພວກກ່ຽວ. ພາຍຫຼັງຊື້ແລ້ວກໍໂອນເງິນມາໃຫ້ກຸ່ມແກ້ງດັ່ງກ່າວ ຕ່ຳສຸດ 100 ໂດລາ, ສູງສຸດ 10,000 ໂດລາ. ເມື່ອເຫຍື່ອໂອນເງິນໃຫ້ສຳເລັດແລ້ວ, ກຸ່ມແກ້ງດັ່ງກ່າວກໍບລັອກການຕິດຕໍ່ທຸກຊ່ອງທາງ. ອີກວິທີໜຶ່ງແມ່ນຕັ້ງເຟສບຸກ ແລ້ວຂໍເປັນເພື່ອນນຳຄົນທົ່ວໄປ ເພື່ອຊອກຫາເຫຍື່ອ. ພາຍຫຼັງເຫຍື່ອຮັບແອັດເປັນເພື່ອນແລ້ວ ກໍແຊັດລົມກັນແບບຊູ້ສາວ ແລ້ວຂໍເອົາ QR ໂຄດລາຍ ຫຼື ວັອດແອັບໄວ້ ເພື່ອເຂົ້າເບິ່ງເບີໂທລະສັບເຈົ້າຂອງເຟສບຸກດັ່ງກ່າວ. ພາຍຫຼັງຮູ້ເບີໂທລະສັບແລ້ວ ຈຶ່ງແຊັດໄປຫາບັນດາເຫຍື່ອທາງວັອດແອັບ ຫຼື ທາງລາຍ ເພື່ອສົ່ງ QR ໂຄດເຂົ້າໄປແອັບເຟຈິ ເປັນແອັບຈີນ ແລະ ຕົວະເອົາຊັບສິນຂອງເຫຍື່ອ.